ຂໍສະແດງຄວາມນັບຖື ແລະ ຮັກແພງມາຍັງບັນດາທ່ານຮອງຜູ້ອຳນວຍການ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ຄູອາຈານ, ພະນັກງານ, ແຂກຜູ້ມີກຽດ, ຄະນະກຳມະການ, ພ້ອມດ້ວຍນັກກິລາແຕ່ລະຂະແໜງ ແລະ ກອງເຊຍທີ່ມີໜ້າເຂົ້າຮ່ວມພິທີຄັ້ງນີ້. ຈຸດປະສົງຂອງການເຕົ້າໂຮມໃນມື້ນີ້ແມ່ນຈັດພິທີເປີດງານແຂ່ງຂັນກິລານັກສຶກສາປະຈຳສົກຮຽນ 2018-2019. ກ່ອນຈະເປີດພິທີງານແຂ່ງຂັນນັກກິລານັກສຶກສາຄັ້ງນີ້, ຂໍຮຽນເຊີນຄະນະປະທານ, ພະນັກງານ, ຄູອາຈານ, ບັນດາທ່ານ, ບັນດາແຂກຜູ້ມີກຽດທັງຫຼາຍ ຊົມການສະແດງສິລະປະຈາກໜ່ວຍສິລະປະວິທະຍາໄລຄູຫຼວງພະບາງ ເຊິ່ງຈະມາໃນບົດຟ້ອນລຳຕັງຫວາຍ ຫ້າຫຼັກມູນການສຶກສາ. ຂໍເຊີນບັນດາແຂກບັນດາທ່ານຮັບຊົມໄດ້. ວຽກຄູຫຼວງພະບາງກໍຄືສະຖາບັນແຫ່ງໜຶ່ງ ເຮັດໜ້າທີ່ໃນການກໍ່ສ້າງຊັບພະຍາກອນມະນຸດ ຜູ້ທີ່ມີຄວາມຮູ້ຄວາມສາມາດໃນສາຂາວິຊາຕ່າງໆ ອອກໄປຮັບໃຊ້ສັງຄົມ ເພື່ອແນໃສ່ພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດໃຫ້ມີຄວາມສະເໝີພາບທັງການສຶກສາ ແລະ ເສດຖະກິດລະດັບພາກພື້ນ ແລະ ສາກົນ. ເຊິ່ງວຽກງານກິລາກໍແມ່ນວຽກງານໜຶ່ງທີ່ສຳຄັນ ແລະ ຈະຕ້ອງໄດ້ປະຕິບັດໃຫ້ຄົບຕາມຫ້າຫຼັກມູນຂອງການສຶກສາ ແລະ ປະຕິບັດຕາມແຜນການເຄື່ອນໄຫວວຽກງານກິລາຂອງວິທະຍາໄລຄູຫຼວງພະບາງ ກໍຄືຫ້ອງການກິດຈະການນັກສຶກສາ. ຄະນະກຳມະການນີ້ຕັດສິນການແຂ່ງຂັນກິລາແຕ່ລະປະເພດໃນຄັ້ງນີ້ປະກອບມີ 10 ຄົນດ້ວຍກັນ, ເຊິ່ງຄະນະກຳມະການຈະຕ້ອງໄດ້ເຮັດໜ້າທີ່ຢ່າງເອົາຈິງເອົາຈັງ, ຢ່າງມີຄວາມຮັບຜິດຊອບ, ຢ່າງມີຄວາມຍຸຕິທຳ ແລະ ໂປ່ງໃສ. ຍິນດີຕ້ອນຮັບຄະນະນັກກິລາຈາກຂະແໜງວິທະຍາສາດສັງຄົມ. ຂະແໜງວິທະຍາສາດສັງຄົມແມ່ນຂະແໜງໜຶ່ງທີ່ມີນັກຮຽນທັງໝົດ 22 ຄົນ, ຍິງ 14 ຄົນ ແລະ ເຊິ່ງນັກກິລາເຂົ້າຮ່ວມໃນການແຂ່ງຂັນຄັ້ງນີ້ ຖືວ່າມາໝົດເນາະ ໃນຕົວຂະແໜງ ຖືວ່າເປັນຂະແໜງທີ່ມີຕົວເລືອກນ້ອຍກວ່າໝູ່ ເນື່ອງຈາກວ່າມີພຽງຫ້ອງດຽວເທົ່ານັ້ນ ນັ້ນກໍຄືຫ້ອງປີ 4 ປະຫວັດສາດນັ້ນເອງ. ເຈົ້າ ເຈົ້າ ເຊິ່ງວ່າການແຂ່ງຂັນທີ່ຜ່ານມານັ້ນ ຂະແໜງວິທະຍາສາດສັງຄົມໄດ້ເຄີຍໄດ້ທີ 2 ຂອງບານສົ່ງຍິງຊາຍເນາະ, ເຕະຕັ້ງຍິງໄດ້ອັນດັບ 1 ເນາະ ແລ້ວກະບານເຕະຍິງໄດ້ອັນດັບປະເພດ 3 ນັ້ນເອງເນາະ. ເຊິ່ງວ່າສະມາຊິກນັກກິລາທຸກຄົນກໍມີຢູ່ລວມທັງໝົດຢູ່ 22 ຄົນເນາະ. ຂໍສຽງຈາກຂະແໜງວິທະຍາສາດສັງຄົມແດ່. ເຈົ້າ ຍິນດີຕ້ອນຮັບຄະນະນັກກິລາຈາກຂະແໜງພາສາຕ່າງປະເທດ. ເຈົ້າ ເຊິ່ງວ່າຂະແໜງພາສາຕ່າງປະເທດນີ້ມີຈຳນວນນັກສຶກສາຢູ່ 139 ຄົນ, ຍິງ 88 ຄົນ. ໃນນັ້ນມີຄູພາສາອັງກິດຈຳນວນສອງຫ້ອງ ລວມ 52 ຄົນ, ຍິງ 29 ຄົນ. ກໍຖືວ່າຊ່ວງຮຽນທີ່ແລ້ວນະ ຂະແໜງພາສາຕ່າງປະເທດກໍເຄີຍໄດ້ຍາໄດ້ລາງວັນທີ 2 ຂອງກະຕໍ້ຍິງ. ເຈົ້າ ເຊິ່ງວ່າເພິ່ນມາໃນສອງຊຸດສີນັ້ນເອງເນາະ ຈະເປັນສີບົວ ແລ້ວກະສີມະຄໍນັ້ນເອງເນາະ. ກໍຖືວ່າເປັນ ກໍແມ່ນ ຍິນດີຕ້ອນຮັບເນາະ ນັກກິລາຈາກຂະແໜງປະຖົມ ແລະ ອະນຸບານ. ຈະຕາມມາດ້ວຍເນາະ ຄະນະນັກກິລາຈາກສາຍຄູເຄມີສາດ. ເຈົ້າ ເຊິ່ງວ່າເພິ່ນມາໃນຊຸດສີຟ້ານັ້ນເອງເນາະ. ຂໍສຽງສາຍເຄມີສາດເດີ. ເຈົ້າ ອັນດັບຕໍ່ໄປແມ່ນສາຍຟີຊິກສາດນັ້ນເອງເນາະ ເຊິ່ງເພິ່ນມາໃນຊຸດສີຂາວ. ເປັນຈັ່ງໃດຂອງກອງເຊຍຟີຊິກສາດ ຂໍສຽງແດ່. ເນາະ ຄືສີຂາວນີ້ ເຊິ່ງວ່ານັກສຶກສາເຮົາກໍເຂົ້າຮ່ວມກັນຢ່າງລົ້ນເຫຼືອເລີຍເນາະ. ເຈົ້າ ແລະ ທີ່ກຳລັງຍ່າງຜ່ານຄະນະ ແມ່ນສາຍ ICT ພື້ນຖານວິຊາຊີບນັ້ນເອງເນາະ ເຊິ່ງເພິ່ນຈະມາໃນຊຸດສີແດງລາຍນັ້ນເອງ. ຂໍສຽງຈາກກອງເຊຍ ICT ເດີ. ຊື່ວ່າກອງຊົມ ແລະກະກິລາຂອງສາຍ ICT ຈະມີເຂົ້າມາຫຼາຍກວ່າໝູ່ເລີຍເນາະ. ເຈົ້າ ທີ່ວ່າກຳລັງມຸ່ງໜ້າເຂົ້າມາ ເສື້ອສີສົ້ມນັ້ນກໍຄືຄະນະນັກກິລາຈາກສາຍຄູຊີວະສາດ. ຖືວ່າສາຍຄູຊີວະສາດນີ້ປີກາຍເນາະ ຫຼືວ່າສົມຮຽນທີ່ແລ້ວ ເຄີຍຮ່ວມແຂ່ງຂັນນຳສາຍຄູເຄມີເນາະ ເຄມີກັບຊີວະນີ້ບວກກັນ ເພິ່ນໄດ້ລາງວັນນີ້ກໍຫຼາຍພໍສົມຄວນ ໂດຍສະເພາະແມ່ນທີ 1 ບານສົ່ງຊາຍ. ເຈົ້າ ເຊິ່ງວ່າກິລາຂອງເຮົານັ້ນຈະມີຫຼາຍປະເພດດ້ວຍກັນເນາະ ເຊິ່ງວ່າກໍມີສີ່ປະເພດດ້ວຍກັນ ມີບານເຕະຍິງຊາຍ, ກະຕໍ້ຍິງຊາຍ, ເຕະຕັ້ງຍິງຊາຍ ແລະ ບານສົ່ງຍິງຊາຍນັ້ນເອງເນາະ. ຖືວ່າການແຂ່ງຂັນພວກເຮົາແທ້ນີ້ໄດ້ຈັດມາເປັນຈຳນວນໜຶ່ງໄດ້ແລ້ວເນາະ ເພາະວ່າມີບາງທີມນີ້ກໍເສຍ ບາງທີມກໍຊະນະ ແຕ່ກໍຍັງພໍມີລຸ້ນຈະເຂົ້າຮອບຕໍ່ໄປຢູ່ ຍັງໄດ້ແກ້ຕົວເນາະ. ແຕ່ວ່າກິລາກໍຕ້ອງມີເສຍມີຊະນະນັ້ນເອງເນາະ ແຕ່ວ່າຄູ່ສິ່ງສຳຄັນຄືເຮົາຈະໄດ້ມິດຕະພາບ ແລະ ຄວາມສາມັກຄີນັ້ນຂຶ້ນມາເນາະ. ເຈົ້າ. ເຈົ້າ ກໍຖືວ່ານັກກິລາແຕ່ລະກ້ອນກຳລັງກໍເດີນເຂົ້າມາສູ່ສະໜາມເປັນທີ່ຮຽບຮ້ອຍແລ້ວ. ອັນດັບຕໍ່ໄປ ຂໍຖືເປັນກຽດຮຽນເຊີນທ່ານ ແສງທອງ ທອງວິໄລ ຮອງຫົວໜ້າຫ້ອງການກິດຈະການນັກສຶກສາ ທັງເປັນຄະນະປະທານຈັດງານແຂ່ງຂັນ. ຂ້າພະເຈົ້າຂໍຕາງໜ້າໃຫ້ຫ້ອງການກິດຈະການນັກສຶກສາເນາະ ຂຶ້ນມາສະເໜີກ່ຽວກັບການກະກຽມການເປີດກິລາປະຈຳປີໃນຄັ້ງນີ້ເນາະ. ຊັ້ນກ່ອນອື່ນໝົດ ຂໍຮຽນທ່ານ ທອງຫຼໍ່ ຄຸນສະຫວັດ ຮອງປະທານຈັດການແຂ່ງຂັນກິລາ ທັງເປັນຮອງຄະນະອຳນວຍການ, ຂໍຮຽນທ່ານ ຫຸ້ມພັນ ຄອນສະຫວັດ, ທ່ານ ສອນເພັດ ສີສະອາດ ຮອງຄະນະອຳນວຍການ, ຂໍຮຽນບັນດາຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ຮັກແພງນັບຖືບັນດາຄູອາຈານ ຕະຫຼອດຮອດນັກສຶກສາທັງໝົດທີ່ມີໜ້າເຂົ້າຮ່ວມໃນມື້ນີ້ເນາະ. ຄືດັ່ງພວກເຮົາຮູ້ແລ້ວວ່າ ວຽກງານກິລາກໍເປັນກິດຈະກຳໜຶ່ງທີ່ນອນຢູ່ໃນຫ້າຫຼັກມູນການສຶກສາເນາະ ທີ່ກະຊວງສຶກສາທິການວາງອອກ ເພື່ອເປັນການຈັດຕັ້ງປະຕິບັດຫຼັກມູນດັ່ງກ່າວໃຫ້ເປັນຮູບປະທຳ ຕິດພັນກັບຂະບວນການຮຽນການສອນ, ການປະຕິບັດຫຼັກສູດ, ທັງເປັນການສ້າງບັນຍາກາດເບີກບານມ່ວນຊື່ນ, ສ້າງຂະບວນການຄຳນັບຮັບຕ້ອນວັນຊາດທີ 2 ທັນວາຄົບຮອບ 43 ປີ. ເພື່ອເປັນການເຕົ້າໂຮມຄວາມສາມັກຄີພາຍໃນຄູອາຈານ, ນັກສຶກສາ, ພະນັກງານ ໃຫ້ແໜ້ນແຟ້ນ ແລະ ອີກປະການໜຶ່ງກໍເພື່ອແນໃສ່ຄັດເລືອກເອົານັກສຶກສາທີ່ມີການເຄື່ອນໄຫວດີເດັ່ນທາງດ້ານການຫຼິ້ນກິລາປະເພດຕ່າງໆ ເຂົ້າມາເຄື່ອນໄຫວເປັນກິລາຂອງທີມໂຮງຮຽນ ເພື່ອກະກຽມເຂົ້າສູ່ການແຂ່ງຂັນທີ່ວິໄລການເງິນພາກເໜືອຈະເປັນເຈົ້າພາບເນາະ ເຊິ່ງເປັນກິລາຄັ້ງທີ 6 ເນາະ. ດັ່ງນັ້ນ ນັບແຕ່ການເລີ່ມຕົ້ນສົກຮຽນ ຄືເລີ່ມແຕ່ເດືອນ 9 2018 ຫ້ອງການກິດຈະການນັກສຶກສາກໍໄດ້ຈັດການກະກຽມຄວາມພ້ອມໃນການຈັດການແຂ່ງຂັນກິລາປະຈຳປີຄັ້ງນີ້ ເປັນຕົ້ນແມ່ນແຜນດຳເນີນການແຂ່ງຂັນ. ກ່ອນອື່ນກໍຂໍຮຽນປະທານຈັດງານເນາະ, ຮຽນບັນດາທ່ານ ບັນດາແຂກຜູ້ມີກຽດເນາະ, ສະແດງຄວາມຮັກແພງມາຍັງຄະນະກຳມະການ ຕະຫຼອດຮອດນັກກິລາທຸກປະເພດທີ່ມາຮ່ວມຢູ່ ນະ ທີ່ນີ້ເນາະ. ຂໍສະແດງຄວາມຮັກແພງມາຍັງແຂກທີ່ຖືກເຊີນເນາະ. ຂ້າພະເຈົ້າໃນນາມຮອງປະທານຈັດງານແຂ່ງຂັນກິລາລະບຽບຄູຫຼວງບາງປະຈຳສົກຮຽນ 2018-19 ແລະ ໃນນາມສ່ວນຕົວເນາະ, ຂໍມີຄຳເຫັນຕໍ່ການຈັດງານໃນກິລາຄັ້ງນີ້. ເຊິ່ງກ່ອນອື່ນໝົດ, ຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງສູງຕໍ່ຄະນະຮັບຜິດຊອບຈັດງານແຂ່ງຂັນກິລາ ຕະຫຼອດໄລຍະ 1 ເດືອນກວ່າທີ່ຜ່ານມາ, ພວກທ່ານໄດ້ພ້ອມພຽງຮຽງໜ້າ, ໄດ້ສາມັກຄີກັນ ກະກຽມຄວາມພ້ອມ ເປັນຕົ້ນແມ່ນກະກຽມແຜນການເຄື່ອນໄຫວ, ງົບປະມານ, ຕາຕະລາງການແຂ່ງຂັນ, ຂໍ້ຕົກລົງແຕ່ງຕັ້ງຄະນະຮັບຜິດຊອບ, ຈັດກອງປະຊຸມປຶກສາຫາລືຄະນະຮັບຜິດຊອບກ່ຽວກັບການຈັດງານ, ການກະກຽມວາລະດຳເນີນພິທີເປີດ, ກ້ອນກຳລັງສິລະປະ, ສະຖານທີ່, ອຸປະກອນຮັບໃຊ້, ການກະກຽມນັກກິລາແຕ່ລະປະເພດ ແລະ ໄດ້ຝຶກແອບຝຶກຊ້ອມ ທັງໄດ້ດຳເນີນການແຂ່ງຂັນມາແລ້ວໃນຮອບຄັດເລືອກ. ຈາກການກະກຽມຄວາມພ້ອມຂອງພວກທ່ານ ຈຶ່ງສາມາດເປີດພິທີການແຂ່ງຂັນຂຶ້ນໃນມື້ນີ້. ຮຽນຄະນະປະທານເນາະ, ບັນດາທ່ານແຂກທີ່ມີກຽດ, ວຽກງານກິລາແມ່ນວຽກງານໜຶ່ງທີ່ນອນຢູ່ໃນຫ້າຫຼັກມູນການສຶກສາ ທີ່ພັກ ແລະ ລັດຖະບານໄດ້ກຳນົດໄວ້ໃນຫຼັກສູດການສຶກສາແຫ່ງຊາດ. ໃນບັນດາໂຮງຮຽນ, ສະຖາບັນການສຶກສາທັງພາກລັດ ແລະ ເອກະຊົນ, ນັບແຕ່ປະຖົມຈົນເຖິງມະຫາວິທະຍາໄລ, ຕ່າງກໍໄດ້ຈັດຕັ້ງປະຕິບັດຫຼັກມູນດັ່ງກ່າວຢ່າງເປັນຮູບປະທຳ, ເສີມຂະຫຍາຍໃຫ້ກວ້າງຂວາງໃນແຕ່ລະປີ ແລະ ພັດທະນາໃຫ້ມີຄຸນນະພາບດີຂຶ້ນ. ໃນສົກຮຽນຜ່ານມາ, ວິທະຍາໄລຄູຫຼວງບາງພວກເຮົາກໍໄດ້ມີການແຂ່ງຂັນກິລາ. ກິລາລະຫວ່າງນັກສຶກສາພາຍໃນສະຖາບັນ, ສ້າງໄດ້ນັກກິລາທີ່ດີເດັ່ນຫຼາຍປະເພດ ແລະ ສົ່ງເຂົ້າຮ່ວມແຂ່ງຂັນກິລາໃນສະຖາບັນວິຊາອາຊີບ, ສາມາດຍາດໄດ້ລາງວັນຊະນະເລີດໃນບາງປະເພດ ແລະ ຍາດໄດ້ອັນດັບທີ່ດີຂອງການແຂ່ງຂັນ. ສະນັ້ນ, ເພື່ອສືບຕໍ່ຈັດຕັ້ງປະຕິບັດຫຼັກມູນຂອງການສຶກສາທີ່ໃຫ້ເປັນຮູບປະທຳ ແລະ ເຕັມຮູບແບບ, ທັງເປັນການພັດທະນາວຽກງານຈັດການແຂ່ງຂັນກິລາໃຫ້ມີຄຸນນະພາບ ໄປຄຽງຄູ່ກັບການສ້າງນັກກິລາທີ່ດີເດັ່ນແລ້ວ, ພວກເຮົາຈຳເປັນຕ້ອງເອົາໃຈໃສ່ສ້າງໃຫ້ຄູອາຈານ, ນັກສຶກສາໄດ້ຮັບບົດຮຽນ, ໄດ້ຮັບປະສົບການໃນການບໍລິຫານຈັດການແຂ່ງຂັນກິລາຕື່ມອີກ.